ຕິດຕາມຂ່າວສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12. 1. ວັນທີ 6 ມັງກອນ 2026 ນະຄອນຫຼວງປັກກິ່ງ, ຄະນະກຳມະການສູນກາງພັກຄອມມູນິດຈີນ ສົ່ງສານອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄຂຂຶ້ນຢ່າງມີໄຊ, ຄະນະກຳມະການສູນກາງພັກຄອມມູນິດຈີນ ຂໍຕາງໜ້າພັກ ແລະ ປະຊາຊົນຈີນ ສະແດງຄວາມຊົມເຊີຍຢ່າງສຸດໃຈມາຍັງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະແດງຄວາມຢື້ຢາມຖາມຂ່າວ, ຄວາມອວຍພອນໄຊອັນປະເສີດ ມາຍັງສະມາຊິກພັກ ແລະ ປະຊາຊົນລາວທຸກຖ້ວນໜ້າ. ພັກປະຊາຊົນປະຕິວັດລາວ ເປັນແກນນຳອັນໜັກແໜ້ນຂອງປະຊາຊົນລາວ ແລະ ພາລະກິດສັງຄົມນິຍົມຂອງປະເທດລາວ. ນັບແຕ່ກອງປະຊຸມໃຫຍ່ຄັ້ງທີ 11 ເປັນຕົ້ນມາ, ສູນກາງພັກ ປປລ ໂດຍມີສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ນັ້ນ ໄດ້ເພີ່ມທະວີການກໍ່ສ້າງພັກ ແລະ ປັບປຸງບົດບາດການນຳພາຂອງພັກ, ພາ ແລະ ສາມັກຄີກັບປະຊາຊົນລາວບັນດາເຜົ່າ, ຕັ້ງໜ້າສະແຫວງຫາເສັ້ນທາງການພັດທະນາສັງຄົມນິຍົມທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນເອງ, ຊຸກຍູ້ການພັດທະນາພາລະກິດຂອງພັກ ແລະ ລັດ ໄດ້ຮັບຜົນສຳເລັດສຳຄັນຈຳນວນຫຼວງຫຼາຍ. ຝ່າຍຈີນຕີລາຄາສູງ ແລະ ຮູ້ສຶກປີຕິຊົມຊື່ນນຳຢ່າງຈິງໃຈ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມຊຸດທີ່ມີຄວາມໝາຍສຳຄັນ ແລະ ເປັນຂີດໝາຍໃຫ້ແກ່ຂະບວນການພັດທະນາພາລະກິດສັງຄົມນິຍົມຂອງ ສປປ ລາວ. ກອງປະຊຸມຄັ້ງນີ້ຈະພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ ແລະ ເອກະສານສຳຄັນຫຼາຍສະບັບ, ຊຶ່ງຈະວາງແຜນຍຸດທະສາດ ແລະ ປະກາດໃຊ້ມາດຕະການຕ່າງໆ ເພື່ອຊຸກຍູ້ການພັດທະນາພາລະກິດພັກ ແລະ ລັດໃນໄລຍະຕໍ່ໜ້າ. ຝ່າຍຈີນເຊື່ອໝັ້ນວ່າ ພາຍໃຕ້ການນຳພາອັນໜັກແໜ້ນຂອງພັກ ປປລ, ປະຊາຊົນລາວຈະບັນລຸເປົ້າໝາຍຕ່າງໆ ທີ່ກອງປະຊຸມຄັ້ງນີ້ວາງອອກຢ່າງແນ່ນອນ, ເພື່ອຊຸກຍູ້ພາລະກິດສັງຄົມນິຍົມຂອງ ສປປ ລາວ ກ້າວເຂົ້າສູ່ໄລຍະການພັດທະນາໃໝ່. ປະເທດຈີນ ແລະ ປະເທດລາວ ລ້ວນແລ້ວແຕ່ເປັນປະເທດສັງຄົມນິຍົມທີ່ນຳພາໂດຍພັກຄອມມູນິດຈີນ. ພັກ ແລະ ລັດຖະບານຈີນ ຍາມໃດກໍຖືສຳຄັນຕໍ່ສາຍພົວພັນລະຫວ່າງສອງພັກ, ສອງລັດຈີນ-ລາວ ຈາກມຸມມອງຍຸດທະສາດໃນລະດັບສູງ ແລະ ຍາວໄກ. ໃນສະພາບໃໝ່ນີ້, ຝ່າຍຈີນຍິນດີຮ່ວມກັນກັບຝ່າຍລາວ ຖືເອົາຄວາມຮັບຮູ້ອັນສຳຄັນທີ່ເປັນເອກະພາບຂອງການນຳສູງສຸດສອງພັກ, ສອງລັດ ເປັນທິດຊີ້ນຳ, ເພີ່ມທະວີການປຶກສາຫາລືທາງດ້ານຍຸດທະສາດ, ລົງເລິກການແລກປ່ຽນ ແລະ ການຮ່ວມມືເຊິ່ງກັນແລະກັນ, ຊຸກຍູ້ການສ້າງຄູ່ຮ່ວມຊະຕາຈີນ-ລາວຢ່າງຕັ້ງໜ້າ, ຊຸກຍູ້ສາຍພົວພັນຄູ່ຮ່ວມປະຕິບັດການຍຸດທະສາດຮອບດ້ານລະຫວ່າງຈີນ-ລາວ ໃຫ້ມີການພັດທະນາຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ສ້າງຄວາມຜາສຸກໃຫ້ແກ່ປະຊາຊົນສອງຊາດ ແລະ ປະກອບສ່ວນອັນໃໝ່ຕັ້ງໜ້າໃຫ້ແກ່ພາລະກິດສັນຕິພາບ, ການພັດທະນາ ແລະ ຄວາມກ້າວໜ້າຂອງໂລກ. ຂໍອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບຜົນສຳເລັດຢ່າງຈົບງາມ. 2. ວັນທີ 6 ມັງກອນ 2026 ນະຄອນຮານອຍ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສົ່ງໂທລະເລກອວຍພອນເຖິງກອງປະຊຸມຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເນື່ອງໃນໂອກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຕາງໜ້າພັກຄອມມູນິດຫວຽດນາມ, ສະມາຊິກພັກ ແລະ ປະຊາຊົນຫວຽດນາມທຸກຖ້ວນໜ້າ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຂໍຝາກມິດຈິດມິດໃຈ ທ່ານສະຫາຍອ້າຍນ້ອງທີ່ສະໜິດສະໜົມ ແລະ ຄຳອວຍພອນໄຊອັນອົບອຸ່ນ ແລະ ຈິງໃຈທີ່ສຸດ ມາຍັງກອງປະຊຸມໃຫຍ່ ສະມາຊິກພັກ ແລະ ປະຊາຊົນລາວອ້າຍນ້ອງທຸກຖ້ວນໜ້າ. ພວກຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດໃຈ ຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍປະຫວັດສາດທີ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງ ຍາດມາໄດ້ຕະຫຼອດໄລຍະ 50 ປີ ແຫ່ງການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະຕະຫຼອດໄລຍະ 40 ປີ ຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ, ໄລຍະ 5 ປີ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ ແຜນພັດທະນາເສດຖະກິດສັງຄົມ ໄລຍະທີ 9 ພາຍໃຕ້ການນຳພາອັນສະຫຼາງສ່ອງໃສຂອງພັກປະຊາຊົນປະຕິວັດລາວ, ຄວາມໄວ້ວາງໃຈ ແລະ ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ໄດ້ຮັບການຍົກສູງໃນເວທີສາກົນ. ບັນດາຜົນສຳເລັດດັ່ງກ່າວ ສືບຕໍ່ຢືນຢັນຕໍ່ແນວທາງອັນຖືກຕ້ອງ ແລະ ປະດິດສ້າງຂອງພັກປະຊາຊົນປະຕິວັດລາວ, ສະແດງໃຫ້ເຫັນເຖິງຄຸນທາດປະຕິວັດອັນກ້າແກ່ນ, ໝັ້ນຄົງ ຕໍ່ໜ້າທຸກຄວາມຫຍຸ້ງຍາກ, ສິ່ງທ້າທາຍ, ບຸກບືນຢ່າງບໍ່ຢຸດຢັ້ງ ເພື່ອເປົ້າໝາຍເອກະລາດແຫ່ງຊາດ, ສ້າງສາປະເທດຊາດໃຫ້ຮັ່ງມີເຂັ້ມແຂງ, ນຳເອົາຄວາມຜາສຸກມາໃຫ້ປະຊາຊົນ, ພ້ອມນີ້ກັນກໍປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ກ້າວໜ້າທາງສັງຄົມຢູ່ໃນໂລກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນຂີດໝາຍແຫ່ງໄລຍະພັດທະນາໃໝ່ຂອງການປະຕິວັດລາວ, ໂດຍການກຳນົດທິດບັນດາຍຸດທະສາດສຳຄັນ, ຍູ້ແຮງຢ່າງຮອບດ້ານ, ພ້ອມພຽງຄົບຖ້ວນພາລະກິດປ່ຽນແປງໃໝ່, ເພີ່ມທະວີມະຫາສາມັກຄີທົ່ວປວງຊົນທັງຊາດ, ຮັບປະກັນສະຖຽນລະພາບການເມືອງສັງຄົມ, ຊຸກຍູ້ແຮງການພັດທະນາເສດຖະກິດສັງຄົມ, ຍົກສູງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ ກ້າວຂຶ້ນຢ່າງໝັ້ນຄົງຕາມເສັ້ນທາງສັງຄົມນິຍົມ. ໃນຖານະເປັນເພື່ອນມິດ, ເປັນສະຫາຍອ້າຍນ້ອງທີ່ສະໜິດສະໜົມ, ຮ່ວມອຸດົມການປະຕິວັດ, ພັກ, ລັດ ແລະ ປະຊາຊົນຫວຽດນາມ ຍາມໃດກໍຄຽງບ່າຄຽງໄຫຼ່ກັບພັກ, ລັດ ແລະ ປະຊາຊົນລາວໃນທຸກໄລຍະປະຫວັດສາດ. ພວກຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາງສ່ອງໃສຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວອ້າຍນ້ອງຈະສືບຕໍ່ຍາດມາໄດ້ບັນດາຜົນສຳເລັດໃໝ່ໆ ໃຫຍ່ກວ່າເກົ່າ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ໄດ້ຢ່າງມີໄຊ, ສ້າງສຳເລັດຜົນປະເທດລາວຜາສຸກ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ນັບມື້ນັບວັດທະນາຖາວອນ. ສາຍພົວພັນສາມັກຄີພິເສດຫວຽດນາມ-ລາວ ເປັນມໍລະດົກທີ່ສັກກາລະບູຊາອັນລ້ຳຄ່າ, ໂດຍແມ່ນປະທານໂຮຈິມິນ, ປະທານໄກສອນ ພົມວິຫານ, ປະທານສຸພານຸວົງທີ່ແສນເຄົາລົບຮັກ ແລະ ບັນດາຮຸ່ນການນຳບັນພະບຸລຸດຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດ ໄດ້ອອກແຮງເພີ່ມພູນຄູນສ້າງ, ປົກປັກຮັກສາ, ປະໄວ້ໃຫ້ຄົນຮຸ່ນປັດຈຸບັນ ແລະ ອະນາຄົດ. ສາຍພົວພັນດັ່ງກ່າວນີ້ ໄດ້ຝຶກຝົນຫຼໍ່ຫຼອມຜ່ານໄລຍະແຫ່ງສົງຄາມ ແລະ ສັນຕິພາບ, ເປັນຊັບສົມບັດລວມສັກສິດທີ່ສຸດຂອງສອງຊາດ, ມີລັກສະນະເປັນຕາຍຕໍ່ພາລະກິດປະຕິວັດຂອງແຕ່ລະປະເທດ. ການພົວພັນລະຫວ່າງພັກ, ລັດ ແລະ ປະຊາຊົນຫວຽດນາມ-ລາວ ມີບົດບາດຍຸດທະສາດສຳຄັນ ແລະ ຕັດສິນຕໍ່ພາລະກິດປົກປັກຮັກສາເອກະລາດແຫ່ງຊາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ສະຖຽນລະພາບການເມືອງສັງຄົມ ແລະ ການກໍ່ສ້າງສັງຄົມນິຍົມຢູ່ແຕ່ລະປະເທດ. ພ້ອມນີ້ກັນກໍປະກອບສ່ວນຢ່າງຕັ້ງໜ້າ, ມີຄວາມໝາຍເຂົ້າໃນຮັກສາສັນຕິພາບ, ຄວາມໝັ້ນຄົງ, ຊຸກຍູ້ການຮ່ວມມື ແລະ ການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ປີ 2025 ເປັນຂີດໝາຍບາດກ້າວໜຶ່ງຂອງການພັດທະນາທີ່ມີລັກສະນະປະຫວັດສາດໃນການພົວພັນຂອງສອງປະເທດ, ເມື່ອສອງຝ່າຍເຫັນດີກັນວ່າ ຍົກລະດັບ ແລະ ເຮັດໃຫ້ການພົວພັນຫວຽດນາມ-ລາວເລິກເຊິ່ງຂຶ້ນສູ່ລະດັບສູງໃໝ່, ກາຍເປັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ, ສິ່ງດັ່ງກ່າວສະແດງໃຫ້ເຫັນເຖິງຄວາມໄວ້ວາງໃຈທາງການເມືອງຢ່າງເລິກເຊິ່ງ, ໝັ້ນຄົງ ລະຫວ່າງພັກສອງພັກ, ສອງລັດ, ພ້ອມທັງຢືນຢັນເຖິງຄວາມຕັດສິນໃຈທາງການເມືອງໃນລະດັບສູງສຸດຂອງການນຳສູງສຸດສອງປະເທດ ໃນການຍົກລະດັບການພົວພັນຫວຽດນາມ-ລາວ ຂຶ້ນສູ່ລະດັບສູງໃໝ່, ແທດເໝາະສະພາບປະຫວັດສາດໃໝ່, ຕອບສະໜອງຄວາມປາດຖະໜາຍາວນານຂອງປະຊາຊົນສອງປະເທດ ແລະ ຄວາມຮຽກຮ້ອງຂອງຍຸດທະສາດໃນໄລຍະພັດທະນາໃໝ່. ພັກ, ລັດ ແລະ ປະຊາຊົນຫວຽດນາມ ຢືນຢັນວ່າຈະເຮັດສຸດຄວາມສາມາດຂອງຕົນເອງ ຮ່ວມກັບພັກ, ລັດ ແລະ ປະຊາຊົນລາວ ປົກປັກຮັກສາ ແລະ ເສີມຂະຫຍາຍຖ່າຍທອດໃຫ້ບັນດາຮຸ່ນຕໍ່ໆໄປ ກ່ຽວກັບສາຍພົວພັນສາມັກຄີພິເສດຫວຽດນາມ-ລາວ, ລາວ-ຫວຽດນາມຕະຫຼອດໄປ. ເນື່ອງໃນໂອກາດອັນສະຫງ່າລາສີນີ້, ພວກຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງຈິງໃຈ ແລະ ເລິກເຊິ່ງທີ່ສຸດ ຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອອັນໃຫຍ່ຫຼວງ, ລ້ຳຄ່າ, ໝົດຈິດໝົດໃຈ ແລະ ມີປະສິດທິຜົນ ທີ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງ ໃຫ້ແກ່ພັກ, ລັດ ແລະ ປະຊາຊົນຫວຽດນາມ ໃນພາລະກິດຕໍ່ສູ້ປົດປ່ອຍຊາດ, ທ້ອນໂຮມປະເທດຊາດເປັນໜຶ່ງດຽວໃນເມື່ອກ່ອນ, ກໍຄືຮ່ວມຂະບວນການກັບຫວຽດນາມໃນການກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງການບືນຕົວພັດທະນາຢ່າງເຂັ້ມແຂງ. ອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບສຳເລັດຜົນຢ່າງຈົບງາມ. ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດຫວຽດນາມ-ລາວ ຈົ່ງຂຽວສົດງົດງາມ ແລະ ໝັ້ນຄົງຂະໜົງແກ່ນຊົ່ວກາລະນານ. 3. ວັນທີ 6 ມັງກອນ 2022 ນະຄອນຫຼວງປຽງຢາງ ສປປ ເກົາຫຼີ, ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ໄດ້ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ຂໍສະແດງຄວາມຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດອົກສຸດໃຈ ແລະ ຂໍສົ່ງຄຳຊົມເຊີຍຖານສະຫາຍໄປຍັງບັນດາສະມາຊິກພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວທຸກຖ້ວນໜ້າ. ພວກຂ້າພະເຈົ້າສະແດງຄວາມເຊື່ອໝັ້ນວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະເປັນໂອກາດທີ່ມີຄວາມໝາຍສຳຄັນໃນການສູ້ຊົນເພື່ອຍົກສູງຖານະ ແລະ ບົດບາດການນຳຂອງພັກ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ຂໍອວຍພອນໃຫ້ກອງປະຊຸມຈົ່ງປະສົບຜົນສຳເລັດຢ່າງຈົບງາມ.